ເປັນໄດ້ຄືວ່າຕີລົດຮົ່ວ? ເອົາ ແກຊິມາເຈົ້າຢ້ານ ພາກັນໄປໃສຈັ່ງວ່າຕີລົດຮົ່ວ? ເຈົ້າໄປຂັບລົດຕຳຈັກຕົ້ນຍັງ ໄປຂີ່ແນວໃດຄືວ່າຈົນຕີນແຕກເບິດສອງອັນນີ້ ໂອ້ໂຫດອີ່ຫຼີ. ກະລົດຈັກນີ້ຊິບໍ່ອັນນັ້ນເລີຍບໍ່ຈ້ະ? ລົດຈັກນີ້ຂະໜາດຕີນແຕກປານນີ້ນີ້ ໂອ້ຍ ຮຽບຮ້ອຍແລ້ວ. ໄດ້ນະ ເປັນຫຍັງນະ? ເອົາເນາະ ສະບາຍດີເດີ. ສະບາຍດີ. ມາຮອດເວົ້າກະຈວກກະຈວຍ ເປັນໄດ້ຄືວ່າຕີລົດຮົ່ວ? ເອົາ ແກຊິມາເຈົ້າຢ້ານ ພາກັນໄປໃສຈັ່ງວ່າຕີລົດຮົ່ວ? ເຈົ້າໄປຂັບລົດຕຳຈັກຕົ້ນຍັງ ຂອບພະນັງເລີຍ ໝົດສອງ ໂອ້ຍ ວ່າຊິເນາະ ຈະແລ້ວເພິ່ນວ່າ ເປັນຫຍັງວະ? ດີແຕ່ຄົນບໍ່ແຂ້ວອອກເນາະ. ມານີ້ ຍິ້ວຫັ້ນແລ້ວ ລາວຊິຫາ ມັນຍິ້ວຫາແລ້ວ ໄອ້ນີ້ຈະໄປເບິ່ງຕຳຕົກອັນນັ້ນເດ້. ເຈົ້າ ພາກຫຍັງວະ ພະນັງຕົກອັນນີ້ພື້ນນັ້ນເດ້. ຕຳກຳແພງບໍ່? ຕຶກ ຕຶກ ໄວ ແປເລີຍນະ. ຊິໂງ່ມາ ນີ້ ອັນນີ້ມັນເປັນພະນັງ ເອົາມາເປັນ ນີ້ ນີ້ມາ ນີ້ແຫຼະ ຕົ້ນນີ້ ຕົ້ນກວ້າງໆ ມັນຕີ ມັນຍົກ ມັນນີ້ມາລ້າງຕີນ ເບິດສອງເລີຍເນາະ. ເປ້ຈ້ຳເລີຍ ຄັກອີ່ຫຼີເນາະ. ເອົາ ສະບາຍດີເດີເນາະ. ສະບາຍດີສາຍຟ້າ. ໂອ້ຍ ນັ້ນແຫຼະ ເພິ່ນວ່າຊິງຄັກຊິງແນ່. ຮຽບຮ້ອຍນີ້ ເຜົານີ້ກໍແມ່ນບໍ່ນີ້? ແມ່ນແຫຼະ ເຜົານີ້ກໍບໍ່ແມ່ນ ເຫຼືອ. ໂອ້ຍ ນີ້ລະ ໃໝ່ໆນີ້ ນີ້ຂອງແພງຫວາດກົວາ. ແພງຫວາດ ແມ່ນ ອັນນີ້ ມັນກໍບໍ່ຮູ້ ອັນນີ້ເຂົາກໍແພງຫວາດ ເຈັບ. ດີແຕ່ນິ້ວບໍ່ຫັກ. ໂອ້ ນິ້ວຈົນໂກດ. ໃຊ່ ນິ້ວຈົນດຸ້ງເຂົ້າໄປ. ບໍ່ດີແລ້ວໂຕນີ້. ນີ້ ນີ້ແຕກບໍ່ນີ້? ແຕກເບິດສອງເລີຍບໍ່ນີ້? ຫຸກແວະ ລົມຈົນອອກ. ໂອ້ຍ ຢ້ານແຕກແລ້ວ ຄັນວ່າແນວນັ້ນ. ອໍ ເພາະມັນເປັນຕີນບໍ່ມີໄສ້ເດ້. ແມ່ນບໍ່? ມີນີ້ນະ. ໂອ້ຍ ແລວໆນີ້ ລົດຖີບ ເບິ່ງແນ່ນະ ແລວໆນີ້. ເດີ ເບິ່ງ ເອົາໄວ້ ບໍ່ມີກະແຈ ເອົາໄປຈອດໄວ້ດູ. ໂອ້ ເອົາ ເອົາ ບາດນີ້ ເອົາ ເອົາກະແຈ. ເອົາ ຕົ້ນມັນ ອັນນີ້ຈະອອກແລ້ວ ອັນນີ້ໃສ່ນີ້ມັນຈະ ໃສ່ຈົນອອກເລີຍ. ອອກມາຈັ່ງຊີ້ ໃສ່ນະ ອອກໝົດເລີຍ. ໂອ້ ນິ້ວຈົນຫັກ. ໃຊ່ ນີ້ ນິ້ວຫັກແຕ່ດົນແລ້ວອັນນີ້. ເດ້ ອັນນີ້ມັນຈົນບິດອອກແນວນີ້ແຫຼະ. ໄປຂີ່ແນວໃດຄືວ່າຈົນຕີນແຕກເບິດສອງອັນນີ້ ໂອ້ໂຫດອີ່ຫຼີ. ກະລົດຈັກນີ້ຊິບໍ່ອັນນັ້ນເລີຍບໍ່ຈ້ະ? ລົດຈັກນີ້ຂະໜາດຕີນແຕກປານນີ້ນີ້ ໂອ້ຍ ຮຽບຮ້ອຍແລ້ວ ຊິງເລີຍ. ເຫັນແລ້ວບໍ່ ອັນນີ້ຜົນຂອງອັນການຂີ່ໄວ. ຂີ່ບໍ່ຮັກສາ ເຮັດວ່າ ເອີຍ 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 ເຊັດບາດ ເຊັດບາດ ເອົາ ເອົາ ເຫື່ອສັດເອົາແລ້ວບາດນີ້ ເດືອນໜຶ່ງ. ມາເບິ່ງແມ່ວັນນີ້ ວືນ ວືນ. ນີ້ໄດ້ບາດນີ້ຮະ ວັນນີ້ ໄອ້ຕົ້ນ ເອົາດູຈັກບາດດູ ຈັກບາດດູ. ໂຕເຮັດຫຍັງ? ບິດອອກເລີຍໄອ້ນີ້ນະ. ບິດມັນອອກເຮັດຫຍັງນະ? ຍາກ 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 ໄອ້ນິວກັບໄອ້ໂຕບີ້ແລ້ວ ໄປຫາໄປຈອດບາດນີ້. ບໍ່ ໄປຂີ່ແນວໃດ? ຈັກວ່າລົມມັນປູດອອກຊື່ຈັກບໍ່ ຫຼືມັນແຕກບໍ່? ອັນນີ້ ມັນຈະພີກອອກໄດ້ເດ້. ມັນບໍ່ໄດ້ມີສຽງບໍ່ ຕອນໂຕນ? ມີເດ້. ຮະ? ຄວັນກຸ້ມໂລດ. ໂອ້ ແມ່ນແລ້ວ ໃສ່ທະລັກແລ້ວ. ເຮົາມານຳຫຼັງ ເຮົາຂີ່ລົດຈົວ ທາງ ຊິຖາມເບິ່ງ ເຫັນແຕ່ຈູງມາກິນນີ້ເນາະ. ບໍ່ຮ້າຍດອກ ຊິຮ້າຍພີ່ຊ່າງ. ຢ້ານເດ້ ຢ້ານເດ້. ຈະບໍ່ຢາກມາອີກນີ້ນະ. ໄປວ່າຢູ່ຫາຍໄປໃສ? ເຮົາໂດດລົດມານຳບໍ່ຕ້າເລີຍ. ເຫັນບໍ່ຕ້າໂງ່ເຂົ້າມາ ບັດແລ່ນມາເລີຍ. ຈູງມາ ໄປ ໄປ ມາ ໄປ ເດ້ ບໍ່ວຽດກໍມາເລີຍ. ເຊັດບາດນີ້ ໄປຊິວ່າຫຍັງ ໄປໂຮມພີ້. ໂອ້ຍເນາະ ມາ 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 ມາໂຮມພີ້. ເອົາໄວ້ໃນໄວ້. ຈັ່ງໃດ ສອງເຖົ້າເພິ່ນນີ້ຮະ ແລ້ວທາງນອກທາງໃນແລ້ວບາດນີ້ ມື້ສຸດທ້າຍບໍ່ນີ້? ໂອ້ ທ້າຍ ສະບາຍດີເດີເນາະ. ສະບາຍດີ. ໂອ້ ຍັງອີກດ້ານນີ້. ພາກັນສູບນ້ຳໃຫ້ພໍ່ໃຫ້ແມ່ໄດ້ໄວ. ໄປ ໄປສູບນ້ຳ ໄປສູບນ້ຳຊັ້ນ. ມີນ້ຳແລ້ວ ແມ່ເຈັບແອວແຮງ. ຄວັນກິນອອກໝົດສອງປີກເລີຍ. ສຽງດັງຕຸ້ມໂລດຫະ. ຕຸ້ມໂລດ. ວ້າຍ ມາກິນແລ້ວມາເບິ່ງກັບຈົວ. ໂອ້ຍເນາະ. ເບິ່ງໄປຂີ່ ເບິ່ງໂຄ້ງເບິ່ງໃຫຍ່ໂຄ້ງໄປເລີຍ. ໃສກະຖາງຄືບໍ່ເຫັນ? ເອີ ຊ້າງນ້ອຍບໍ່? ຄ່ອຍຂີ່ ຄ່ອຍໄປຄ່ອຍມາ ລົດເປັນ ຍັງຊ່ຳໜຶ່ງຄົນເປັນເດ້ ມັນແປງຍາກເດ້ຄົນ. ເຂົາຈະໂດດມານຳຫຼັງລົດເຈົ້າ ເຈົ້າບໍ່ເຫັນຊິ. ໂອ້ຍ ບໍ່ໄດ້ຊ່າງເບິ່ງເນາະ ເອົາກາງຄືນກໍວ່າຜີນ້ອຍພຸ້ນແຫຼ້ວ. ເຂົາໂດດມາ ເຮົາກໍເຫັນ ຢ້ານເຈົ້າເອົາບໍ່ນິ້ວໃຫ້. ເອີ ຕື່ນເຮົາອອກມາກ່ອນເລີຍ. ໂອ້ ຜັກນີ້ກໍອອກງອກແລ້ວເນາະ ຜັກນີ້ກໍໄດ້. ເອີ ຄັກແລ້ວ. ຍັງຊິໄປອີກບໍ່ຈັກຫາ. ຍັງບໍ່ຍອມບໍ່? ຍັງ ໄປຫຼິ້ນນຳຈົວ. ຫຼິ້ນນຳຈົວ ມີຈົວນ້ອຍລຸ້ນລາວຄາວດຽວກັນບໍ່? ຊ່ຳເຮົາ. ເອີ ເອົ້າ ບໍ່ແມ່ນກະຖັງແຕກບໍ່ນ້ອງ? ຖັງແຕກເດ້. ແຕກໜ້ອຍໜຶ່ງ ໃຊ່ໄໝ? ເອີ ເອີ ເອີ. ສອງຖັງເຕັມເລີຍ. ເຫຼືອສອງຖັງເຕັມແລ້ວ ມີແຕ່ເຈົ້າຫຍຸ້ມແລ້ວກໍຫິ້ວໄປຖອກໃຫ້ເພິ່ນແລ້ວ ມັນຈັ່ງບໍ່ເສຍແຮງເຈົ້າຊື່ ຫິ້ວໄປໃສ່ອັນ ໂອ້ ມາໄປໂລດ ເອີ. ດູແລເຂົາຈົມເອົາ. ໂອ້ ເສຍແຮງຊື່ຫະ ບໍ່ໄດ້ມາແຕ່ດົນເຕີບເນາະ ພີ່ນ້ອງເນາະ ນະ ມາໄວ້ເພິ່ນພຸ້ນລະ. ພີ່ນ້ອງເອີຍ ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມື້ນີ້ກະນ້ອງສາຍຟ້າເກີດອຸບັດຕິເຫດໜ້ອຍໜຶ່ງ ໂອ້ ວ່າເພິ່ນໄດ້ແຂ້ວໃໝ່ເນາະ ອັນຍາບຸນເພິ່ນນີ້ ຄັກປານຫຍັງບາດນີ້ ໂອ້ຍ. ເຫຼືອຂ້າງໃນແລ້ວເບິດກູຜາແລ້ວພໍ ຮະ ເອີ ແລ້ວໄປແລ້ວ ມັນກະຫຼ່ຽມໜ້ອຍດຽວ ເກັບຫຼ່ຽມ. ເປັນພໍເກັບຫຼ່ຽມມັນນີ້ບາດນີ້. ວ່າເບິດ ເບິດສອງດ້ານກ່ອນ ຂ້າງໜຶ່ງ. ເອີ ນີ້ມັນອອກນີ້ເດ້ ປ້ຳນີ້ ປ້ຳຫັກ. ບໍ່ ມັນອອກກໍອອກແບບເບິດສອງຕີນໂລດນີ້ເນາະ. ງົງເນາະ ຈະໄປລົງເລີຍໄດ້ຄືວ່າ ມັນຈະຍົກລໍ້ເລີຍ. ດີນະຄົນບໍ່ເຈັບ. ບໍ່ ຈັກວ່າມັນຍົກລໍ້ກົ້ນໂລດ ຄົນກໍມີເປບໂລດຈັກເລີຍ. ບໍ່ໄດ້ ມັນຕຳປຶ້ງ ມັນກໍໂດດລົງທິບລົດໄປເລີຍເດ້. ບໍ່ໄດ້ເຈັບບໍ່ໄດ້ເຈົ້າ. ເບິ່ງຫັ້ນນະ ເອິກນະ ເບິ່ງຫັ້ນລຸງດູ ເບິ່ງຊ່ອງກ່ອນ. ໂອ້ ດີແຕ່ຂີ້ໂພນບໍ່ແຕກເລີຍເນາະ ທຳມະດາເດ້ນີ້. ຢ່າມັນຈອດໄວ້ ບັດນີ້ແມ່ຈະໄປແປງ. ບໍ່ໄດ້ຂີ່ບັດນີ້. ໄດ້ເອົາມາແຕ່ພຸ້ນບໍ່? ແມ່ນ ເອົາມາແຕ່ເຮືອນ. ເອົາມາ ເອົາມາ ເອົາມາ. ກຳລັງເຂົ້າໄປ. ຮະ? ກຳລັງເຂົ້າໄປປະມານ ແລ້ວຊິອອກມານີ້ຕິບໍ່? ເຂົາຊິອອກມານີ້. ແມ່ນ ແລ້ວຊິອອກມານີ້ຈັກ. ນຳບ່າວແສນກໍເຂົ້າໄປຫັ້ນ ແສນ. ມີໃຜແດ່ຢາກຢູ່ກ່ອນ? ລຸງເຮີມ ອ້າຍຍາວ ແລ້ວກໍບ່າວຕູນ. ໄປຂີ່ລົດຈັກບໍ່ ຄືລົດໃຫຍ່ເບິດ? ລົດໃຫຍ່. ລົດໃຫຍ່ເບິດທຸກຄົນ. ຂີ່ຄັນດຽວກັນ ລົດປະມູນ. ເອົາມາປັ່ນນິ້ວມືກັນຊະ. ນ້ອງໄປເຂົ້າໄປບໍ່? ບໍ່ໄດ້ເຂົ້າໄປບໍ່? ຍັງວ່າຊິເຂົ້າໄປຢູ່ວ່າ. ທາງເບິ່ງ ຊ່ວງແລງໆກ່ອນເນາະ. ແມ່ນ ຊິພາພີ່ນ້ອງໄປເບິ່ງບັນຍາກາດ. ຢ່າໄດ້ສະຕິປາກ. ຂຸດກະປູ ຂຸດກະປູຈີ່ຄັກຢູ່ເດ້. ໄປ ດຽວມາເບິ່ງໃຫ້ເຈົ້າ. ເດັກເດັງຕຶ້ງໆ ເຂົາເຮົາແລ່ນນຳຫຼັງ ເຮົາຈະແລ່ນບໍ່ທັນ. ບໍ່ຍາກ ໄອ້ຫັ້ນ. ກະແຈມີບໍ່? ກະແຈ 10 ມີລະກະແຈ. ກະແຈຫຍັງ? ແຈ 15 ບໍ່? ມີລະ. ຫັ້ນປຶບນີ້ ປຶບນີ້ ແລ້ວກໍຖິ້ມໃສ່ລົດອັນບ່າວນິວປັບໄປ ຈອດຢາງໃຫ້ແດ່ວ່າຊັ້ນ. ແລ້ວອັນນີ້ ເອົາແຈມາໄວ້ທີ່ຫັ້ນເນາະ. ດຶງໃສ່ອອກມາເບິ່ງຫັ້ນ ມັນແຕກຫຼືມັນຂາດນີ້. ດຽວໄປດຶງອອກມາເບິ່ງ. ນີ້ ນີ້ດຶງອອກໄດ້ນີ້. ບໍ່ໄດ້ ເອົາລິງງັດມາເລີຍເດີ. ບໍ່ ນີ້ນະ ນີ້ ຈັບນີ້. ມາຈັບກ້ອງໃຫ້ເຈົ້າ. ເອີ ເບິ່ງ ເບິ່ງ ມັນອ່ອນໆໜຶ່ງນີ້ນະ. ເຈົ້າພັດແຮງຫຼາຍກວ່າເຮົາ. ນີ້ ນີ້ ສູບກໍບໍ່ມີ. ສູບມີ ເຮົານຶກວ່າລອງສູບເບິ່ງ. ໃຊ່ ຈະບ່ອນມັນແຕກບ່ອນໃດ? ບໍ່ມີເນາະ ບໍ່ຕາ. ມັນອອກທາງນີ້ບໍ່ຈັກນີ້ນະ ອອກນີ້ນີ້ນະ. ຫົວວານເລີຍບໍ່? ຕົ້ນມັນແຮງ ບັກໄວໜຶ່ງເດ້. ຖ້າເປັນລົດຈັກກໍມີ 60. ອໍ. ໃຊ່ບໍ່ ຖ້າມັນແຕກ ມັນແຕກມັນຕ້ອງເຫັນນະ ມັນໃສ່ຍັງໃໝ່ຢູ່. ເນາະ ເອົາໄປສູບໃສ່ ສູບແລ້ວກໍເອົາໃສ່ນ້ຳ. ເອີ ພຸ້ນແຫຼະ. ໂອ້ ນີ້ນະ ເດ້ ຮຽບຮ້ອຍ ແບບມັນແປເດ້. ນີ້ ວ້າວ ເຈົ້າເບິ່ງດູຊິວ່າ ແບບມັນໜີບເນາະ ແບບມັນໂຕລົງໄປມັນໜີບນີ້ພີ່ນ້ອງນີ້ ບາດມັນເບັງບໍ່ໄດ້ນ້ອຍເດ້ນີ້ ລົມນີ້ກ້ອຍພຸ້ນເດ້ນີ້ ນີ້ ສອງຫູພຸ້ນ. ເບິ່ງ ເບິ່ງ ເບິ່ງຕົວນີ້ເບິ່ງ ຈອດບໍ່ໄດ້ແລ້ວ ໃຫຍ່ແບບນີ້ລະຮະ ຊື້ໃສ່ໃໝ່ ໃສ່ໃໝ່ຢ່າງດຽວ. ເອົາຈັບກ້ອງ ຈັບໃກ້ໆເດີ ໃຫ້ເຫັນບໍ່ຕາ. ງາມ. ກໍຊິຫັນກັບໜ້າ ກໍຫັນກັບຫຼັງໝໍນີ້. ແຕ່ວ່າ ມັນນີ້ ນີ້ກໍຫັນກັບຫຼັງວ່າ. ຮ້ອຍເລີຍ. ເປີດເບິ່ງວັນນີ້ບໍ່ຕາ. ເຮີ້ຍ ເຫຼືອເລີຍ. ເອັກເວົ້າຈະຄຳໜຶ່ງນະ. ເອົາຈັບ ບໍ່ ຈັບໂລດ. ຈັບໄດ້. ເບິ່ງເຈົ້າ. ເອີ ສວຍແທ້ນະ. ດຶງໃສ່ຫຍັງວະ? ຮະ? ດຶງໃສ່ ເອົາ ຄືວ່າ ໄວລຸ້ນເພິ່ນເຮັດເນາະ. ເອົາ ເຮັດໄດ້ບາດນີ້. ໄວລຸ້ນເພິ່ນພາໂຕນ ພາໂຕນເຈົ້າຂອງເພິ່ນວ່າ. ເອົາ ສະບາຍດີເດີພີ່ນ້ອງເດີ. ສະບາຍດີ. ຕຳກຳແພງເພິ່ນວ່າ ດີແຂ້ວຫັກ. ຕຶງ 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 ມັນກຸ້ມໂລດ. ເຮີ້ຍ ຕຳກຳແພງວ່າ. ເບິ່ງ ເບິ່ງຕົວນີ້ ຂອງວັດອັນນີ້ເຈົ້າ. ຍັງຊອດເບິດບໍ່? ບໍ່ສອງໂລເລີຍ. ສອງເລີຍແຫຼະ. ເອີ. ໂອ້ໂດ ເຫັນໄດ້ກະດອກເບ້ຍແທ້. ດີແຂ້ວຫັກ. ເບິ່ງເນາະ ຫາເຈົ້າແຂ້ວຫຼອດແລ້ວຈ້ະ. ນີ້ເດ້ ຕົວນີ້ກະນີ້. ໂອ້ ເຂົາບໍ່ຈອດແລ້ວຊ່ຳນີ້ຫາ. ສອງຫູ ດຽວ ສອງຫູມາເລີຍ. ຂະໜາດນ້ຳນ້ອຍໆ ເຂົາກໍຍັງຈອດເປີດຢູ່ແລ້ວ. ໄປເຊີນແລ້ວນີ້ຜູ້ ສອງຫູພຸ້ນ. ລົມຢູ່ເກາະນີ້ ມີແຕ່ຊື້ໃສ່ໃໝ່. ຂີ່ວ່າ ບໍ່ໄດ້ຂີ່ວ່າ. ເຮັດໄດ້ຄືກະດອກກະເດຍແທ້ດຽວນີ້. ຖາມຈົວເດ້ ກໍຈົວກໍຢູ່. ເອົາ ອັນນີ້ເຂົ້າໄວ້ນີ້ ປະກອບໄວ້ ນັອດແໜ້ນໄວ້ນີ້ ມັນຊິເຮຍ. ເຮົາຂີ່ລົດມາກັບຈົວໄປເຫັນໂດນບ້າງມາໝົດ. ນີ້ໆ ຫັນເຂົ້າໄວ້ນີ້ ແລ້ວເອົາອອກໃຫ້ອັນ ໄປໃສ່ລົດບ່າວນິວໄປໂລດກໍໄດ້ ບັດເພິ່ນເອົາໄປໃສ່ໃຫ້. ມີຢູ່ບໍ່ເງິນນະ ມີຢູ່ບໍ່? ນິ້ວຫັກເລີຍບໍ່? ເອີ ວ່າເລີຍເນາະ. ຫັກໄປໂດນແລ້ວ. ອ້າວ ອັນນີ້ກໍເທື່ອໜຶ່ງອີກໜຶ່ງ. ໃຊ່ ໃສ່ຜ້າເຮັດແນວໃດ? ຮະ ເກີນຮ້ອຍພຸ້ນແລ້ວ. ເກີນຮ້ອຍເດ້. ເຮົາກໍຍັງບໍ່ກ້າ ເດ້. ມັນຖືກກັນຢູ່ຕິ ຍາມຖືກກໍຫັນເອົາເບິດສອງໂລດນີ້ ຫັນອອກມາໄວ້ເບິດສອງໂລດ. ອັນນີ້ຫັນອອກບໍ່ໄດ້ ອັນນີ້ ເປັນຈັ່ງໃດ? ຫັນບໍ່ເປັນ. ຂີ່ເປັນ ແຕ່ວ່າບໍ່ຄ່ອຍຂີ່ເນາະ. ເອີ ຈັກກຸນແຈຖືກມັນກໍຫັນເປັນເນາະ. ກະໂດດຂຶ້ນຫຼັງລົດກະຕາເນີ້ຍ ເປັນຜູ້ເຈົ້າ. ຂີ່ຕາມເພິ່ນວ່າ ເຮົາຂີ່ຈັກຊິເປັນເອົາໄດ້. ເອີ ປ່ອຍຂີ່ກໍ ຂີ່ກໍບໍ່ໄດ້ເບຣກນະ ປະປ່ອຍໄປເລີຍ. ມັນຊິຕຳຫຍັງກໍປ່ອຍໄປເລີຍ. ມີແຕ່ບໍ່ແຂ້ວອອກຢູ່. ຄົນບໍ່ເຈັບບໍ່? ເຈັບໄວ້ເດີ ນອນເດີ. ບໍ່ເຈັບ. ເອີ ໃຫ້ຮູ້ຄົນບໍ່ເຈັບ. ເອົາ ຢັບ ເອົາ ແອດພຸ້ນ. ມີລຸ້ນຕະຫຼອດນະ. ເອີ ພວກມັນຂ້ອຍມາບ້ານນ້ອງສຸລີນະ. ໄທກັບລົດລາວ. ບວກກັນອີກບໍ່? ຫວາຍ ມັນເນາະ. ເອີ ເກັບໄວ້ເດີ ເກັບໄວ້ເດີ ຫັນແລ້ວເດີ ເຮຍໄດ໋. ເຂົ້າເພິ່ນນີ້ກະເນາະ ບໍ່ມັດບໍ່ມິດແທ້. ເກືອໄກ່ບໍ່? ບໍ່. ຮະ? ໄປຊີ ໄປຊີ. ເອີ ຈັ່ງໃດຊັ້ນ ເຮືອນເຈົ້າດຳເນີນແລ້ວບໍ່? ຍັງ ຍັງຢູ່. ເປັນຈັ່ງໃດ? ເປັນແມ່ເຮັດ. ເອີ ເຮືອນຊິພາແລ້ວ. ຢ້ານວ່າບັດເຮືອນເຈົ້າຂອງຈ້າງຊ່າງອື່ນເນາະ ມານຳເນາະ ໃຫ້ເພິ່ນເຮັດກ່ອນ. ເຮັດເອງເລີຍ. ເຮັດເອງ. ຈັກບໍ່ຍາກຄ່າຊ່າງເນາະ. ແມ່ນ. ຈັກບໍ່ຍາກຄ່າຊ່າງ. ຈ້າງ ເອີ ຮ່າໆໆ ຕາມຄ່າເຄື່ອງກໍພໍແຮງນະ. ເອົ້າ ໜັກນຳຄ່າເຄື່ອງຄ່າຫຍັງພ້ອມນີ້ແຫຼະພີ່ນ້ອງເນາະ. ວ່າບໍ່ຈ້າງກໍຫາໝູ່ແລ້ວມາຊ່ວຍ. ຍາກ ຍາກພີ່ນ້ອງເອີຍ. ນີ້ແຫຼະ ເພິ່ນວ່າເພື່ອຊິເຮັດເຮືອນໄດ້ຫຼັງໜຶ່ງ ມັນກະ ບໍ່ແມ່ນຂອງງ່າຍໆ ພີ່ນ້ອງເນາະ. ກໍຊິແລ້ວເຮືອນແລ້ວຊານ ຂອງຫຼິ້ນໆ ແລະ ອັນນີ້ກະຍາມໃດປີໃດແຫຼະ ບໍ່ໄປຫາເງິນຫາຄຳຢູ່ໄທພຸ້ນບໍ່ ຈັ່ງຊິໄດ້ຄືບ້ານຄືເມືອງໝູ່. ແຕ່ວ່າມີປະຕູແນວນີ້ນີ້ ບໍ່ຮອດອັນ ຝາລະສອບເນາະ ປະຕູໃຫຍ່ເນາະ ຫຼືວ່າຝາລະສອບບໍ່? ໂອ້ ກົວເລີຍ ກົວບໍ່? ເອີ ເມື່ອວານນີ້ຂ້ອຍເຮັດຕັບເຂົ້າສອບໜຶ່ງ ຕົວນີ້ກໍສອບໜຶ່ງ ໄດ້ເດືອນ ເດືອນສ່ຳນີ້ ເດືອນໜ້ອຍໆ ຂະໜາດເບິ່ງບໍ່ໄດ້ເຮຍເດ້ ເກັບຫຼຽມ ມັນມາຍາກນຳເກັບຫຼຽມນີ້ບໍ່ ເຈົ້າວ່ານະ? ມາຊ້າເກັບຫຼຽມບໍ່? ເວລາເຮົາຂຶ້ນນະ ເຮົາຂຶ້ນ ເພາະວ່າມັນເປັນເສັ້ນປາຍເດ້ ເພາະວ່າເບິ່ງ ຄັນເຮົາເຮັດມິ່ນໆຫຼາຍ ເພິ່ນເຮົາຄິດໄລ່ ເຮົາເຫຼືອທາງໃນຫຼາຍ ຄືວ່າລະ ຢ້ານເພິ່ນບໍ່ແໜ້ນ ແຂງໆເດ້. ເຮົາເລີຍໄລ່ວ່າໃຫ້ມັນສະເໝີກັນໜ້ອຍໆ. ບຸນທະວີ ບຸນທະວີ ມາ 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 ມາປະສົມມັນ ຊ່ອຍແມ່ຊ່າງເພິ່ນແດ່ນີ້ ເພິ່ນແຮງເຈັບແອວຢູ່ນີ້ ວ່າຊິລັກມີນ້ອງແລ້ວຈັກລະນີ້ ເວົ້າແລ້ວຫົວແລ້ວ ເວົ້າແລ້ວ ຖືວ່າເປັນຈັ່ງໃດ? ຍັງມີໄດ້ຢູ່ບໍ່? ບໍ່ແຫຼະ ເອີຍ ໄດ້ເທື່ອນະ ປະໝາດພໍ່ຊ່າງແລ້ວນະ ລາວຍັງເຮັດເຮືອນຊື່ໆ ເຮືອນແລ້ວລາວກໍຈວດແລ້ວ ຕ້ອງມາໃຫ້ລະອຽດໄດ້ຕົວນີ້ເນາະ. ແມ່ນ ສ່ວນໄວ້ສົມ ນີ້ລະ ອັນນັ້ນນະ ເຫັນບໍ່ນິທານເວົ້າເດ້. ທຳເປັນກໍ່ ກໍ່ເປັນເຮືອນ. ຍາກບໍ່? ສະບາຍ. ກໍ່ເປັນເຮືອນລະຍາກນະ. ຊິໄດ້ເຮືອນ ຄົນຕະກີ້ 30 ປີພຸ້ນເຮັດເຮືອນ. ໂອ້ຍ ເພິ່ນຍັງເວົ້າຢູ່ ຄົນສະໄໝນີ້ຍຸກນີ້ນັ້ນ ໃຫຍ່ມາແລ້ວຢາກໄດ້ເຮືອນໂລດ ເພິ່ນວ່າ. ແລ້ວກໍຢາກໄດ້ລູກໄດ້ເມຍໂລດເນາະ ຢາກມີຄອບມີຄົວໂລດ. ແຕ່ບໍ່ມີໂຮງຮຽນເນາະ ລົມຜູ້ສາວກໍດີ. ໄດ້ເປັນພໍ່ເຖົ້າແມ່ເຖົ້າຄົນແຕ່ນ້ອຍ ເພິ່ນວ່າ. ແຕ່ກີ້ ໂອ້ຍ 20 30 ປີ ໄດ້ເປັນພໍ່ເຖົ້າຄົນ. ລົງໄປວັດມື້ນັ້ນໄດ້ຍິນເພິ່ນວ່າ ໂອ້ຍ ລຸ້ນແມ່ນີ້ ເພື່ອຊິໄດ້ລູກໃພ້ລູກເຂີຍພຸ້ນແລ້ວ ເພິ່ນວ່າ 40 50 ພຸ້ນແລ້ວ. ດຽວນີ້ເນາະ 20 30 10 ປາຍປີກໍໄດ້ເປັນພໍ່ເຖົ້າຄົນແລ້ວກໍມີ. ຜົວແຕ່ນ້ອຍ ມີເມຍແຕ່ນ້ອຍ ພວກນີ້. ຕາພໍ່ມີເມຍຕອນຈັກປີຈ້ະພໍ່? 20 ປາຍປີແລ້ວ. ເອີ ບ່າວຕ້າກໍ 20 ປາຍ ພີ່ນ້ອງເນາະ ມີຄອບຄົວຕອນ 20 ປາຍປີ. ຢູ່ນຳກັນ. ຄົນເຮົາບໍ່ມີກະບໍ່ໄດ້ຢູ່. ມີແບບນີ້ ຢູ່ແບບນີ້ລະ. ບໍ່ສະໜຸກ ພໍສ່ຳນີ້ແຫຼະ. ຢູ່ໄປ ຢູ່ໄປເນາະ ຢູ່ໄປ ໄປຢູ່ໄປ ພີ່ນ້ອງເອີຍ. ທຸກແລ້ວ ຢູ່ໃສກໍທຸກເບິດ. ເພາະວ່າວຽກໃດງານໃດເນາະພໍ່ ຍາກເບິດ. ແລ້ວບັດເມື່ອຍໆມານີ້ກໍ ຫ້ວຍ ເຈັບຫົວຢູ່ເດ້ເຮີ້ຍ. ຮູ້ສຶກບໍ່ສະບາຍແນວນີ້ແຮງເມື່ອຍ ຍັງວ່າຄິດເຮັດຫຍັງ. ໂອ້ຍ ມື້ວານນີ້ກໍວ່າຊິໄປເອົາໄມ້ລົງເຕົາ. ເອີ ໂອ້ຍ ບໍ່ໄຫວດອກ ເບິ່ງສະພາບເຈົ້າຂອງ ເລາະຍໍແຂນກໍລອຍໄປເບິດ. ໂອ້ ບໍ່ໄຫວ ບໍ່ໄຫວແລ້ວນີ້ວ່າ. ໂອ້ ຂ້ອຍກໍຢູ່ຜູ້ດຽວ ລັກເຮັດກໍແມ່ນແລ້ວວານນີ້. ໄດ້ເຄິ່ງໜຶ່ງກໍຊັ່ງ ໂອ້ ຍັງທຳນີ້ບໍ່ແລ້ວ. ເອີ ປວດສັນຫຼັງ. ໂອ້ຍ ບໍ່ເອົາແລ້ວນີ້ວ່າ. ຜູ້ຊາກັນແຫຼະ ເຈັບນອດແນດໃນຄີງປະເລີຍແຫຼະ. ເອົານ້ຳໃສ່ບໍ່? ບໍ່ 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 ເພື່ອນີ້ເນາະ ເຮັດຜູ້ດຽວກະເມື່ອຍ ແຕ່ວ່າໄດ້ເງິນເປັນກ້ອນແດ່ພີ່ນ້ອງເນາະ. ເຮັດຫຼາຍຄົນກະເມື່ອຍໜ້ອຍ ກະໄດ້ເງິນກະບໍ່ຫຼາຍ ແບ່ງກັນ. ຖືວ່າເບິດກອງນີ້ພັກຜ່ອນນະມື້ນີ້ເນາະ. ແມ່ນ. ອີກສາມມື້ແລ້ວບໍ່ພໍ່? ເນາະ. ຫ້ວຍ ແຕ່ວ່າທາງໃນມັນແລ້ວແລ້ວນີ້ ຫ້ວຍ ບໍ່ດົນປານໃດ ແລ້ວ ຕົວນັ້ນກໍໄລ່ເບິ່ງ ມັນກໍບໍ່ສູງເດ້. ເຈົ້າກໍໄລ່ຄະເນກິນໄປກໍລັດແທ້ ເນາະ ທາງດ້ານນັ້ນກໍບໍ່ສູງປານໃດເນາະ. ອີກບໍ່ດົນ ອີກບໍ່ດົນຊັ້ນ. ຈັ່ງໃດຊິໄປແລ້ວນ້ອງ? ໄປແລ້ວບໍ່? ເຫັນເຂົາອ້າຍເພິ່ນແລ້ວຍັງຖ່າຍຢູ່ຫັ້ນ ພາກັນລຸ້ນກັນຢູ່ຫັ້ນ ຈັກລຸ້ນກ່ອງຊ່າງໃຫຍ່ໜຶ່ງ ບິນອື້ໆຢູ່. ໄປຈ້າພີ່ນ້ອງເອີຍເນາະ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນບັດນີ້ເນາະ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ສ່ວນນ້ອງສາຍຟ້າກໍໂຊກດີທີ່ບໍ່ເຈັບພີ່ນ້ອງເອີຍເນາະ ເກີດອຸບັດຕິເຫດເພິ່ນກໍໄດ້. ເອົາ ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.